ວິທີການຊື້ຫຼຽນ P2P ໃນ Binance ບໍ່ວ່າຈະເປັນວິທີຊື້ ວິທີຂາຍ ເບິ່ງຄລິບນີ້ເລີຍເນາະ. ໂອເຄ ທຳອິດເຂົ້າໄປທີ່ສາມຂີດຊ້າຍມືເນາະ, ດຽວຂ້ອຍຈະມາສອນວິທີການຊື້ກ່ອນເນາະ. ຫຼັງຈາກຊື້ແລ້ວ ທຸກຄົນຢາກເອົາໄປເຮັດຫຍັງຕໍ່ກໍໄດ້ເນາະ, ເຂົ້າໄປທີ່ P2P ເນາະ ຫຼືວ່າ P2P ຫັ້ນລະເນາະ. ຕົວນີ້ເນາະ ຈະເປັນບ່ອນທີ່ວ່າຮ້ານຊື້ເນາະ, ມັນຈະມີບ່ອນຊື້ບ່ອນຂາຍເດີ້ເນາະ. ຕົວນີ້ໃຫ້ເຮົາມາເລືອກຮ້ານດີໆເນາະ ວ່າເຮົາຈະຊື້ກັບໃຜເນາະ. ກໍເປັນຄົນລາວນີ້ແຫຼະທີ່ວ່າໄດ້ໄປຕັ້ງຮ້ານຊື້ຂາຍ ຫຼືວ່າແລກປ່ຽນ P2P ໃນ Binance ເນາະ. ໂອເຄ ຂ້ອຍຈະມາເລືອກຮ້ານທີ່ມີທຸລະກຳຫຼາຍເນາະ, ການຊື້ຂາຍຮອດພັນເນາະ, ມີຄວາມໜ້າເຊື່ອຖື ແລະ ຮ້ານທີ່ຂ້ອຍທຳທຸລະກຳນຳເປັນປະຈຳເນາະ. ຢ່າໄປຊື້ມົ້ວຊົ່ວໄດ໋ເນາະ, ຖ້າທຸລະກຳໜ້ອຍນີ້ ຂ້ອຍຈະບໍ່ຄ່ອຍຊື້ປານໃດເນາະ. DPL ຕົວນີ້ນີ້ ໂອ້ 2000 ປາຍເນາະ ສຳລັບທຸລະກຳນີ້ ຂ້ອຍຈະມາຊື້ຮ້ານນີ້ເນາະ. ເຮົາສາມາດກົດເຊັກເບິ່ງໄດ້ເນາະ, ເບິ່ງໂປຣໄຟລ໌ເນາະ, ຄຳຕຳໜິຕິຊົມອີ່ຫຍັງຕ່າງໆ. ຖ້າວ່າມີທາງລົບ ເຮົາກະຊິບໍ່ຊື້ນຳເດ້ເນາະ, ບໍ່ປອດໄພເນາະ, ກົດຊື້ເລີຍເນາະ. ຕົວນີ້ເນາະ ໃຫ້ເຮົາມາໃສ່ຈຳນວນເງິນເນາະ ຫຼືວ່າເຮົາຈະໃສ່ເປັນຈຳນວນ USDT ກໍໄດ້ເນາະ, ແຕ່ຂ້ອຍຈະໃສ່ເປັນຈຳນວນເງິນກີບເນາະ. ຂີດຈຳກັດເນາະ 3 ລ້ານຫາ 100 ລ້ານເນາະ, ຂ້ອຍຈະມາຊື້ຈັກ 3 ລ້ານພໍເນາະ. ໂອເຄ ຫຼັງຈາກນັ້ນກົດວາງຄຳສັ່ງໄດ້ເລີຍເນາະ. ສຳລັບວິທີການຊື້ຫຼຽນເນາະ ຂາຍຫຼຽນອີ່ຫຍັງ ຂ້ອຍກະຫຼາຍຄລິບເນາະ. ໂອເຄ ເຂົ້າໄປທີ່ສົນທະນາເນາະ ແລະ ຫຼັງຈາກນັ້ນເນາະ ມາຮອດໜ້ານີ້ກະ ເຮົາກະທຳການເລີຍ ພ້ອມເນາະ, ສົນທະນາກັບເຂົາເຈົ້າກ່ອນເນາະ. ເຮົາພ້ອມເນາະ, ແຊັດຂໍ QR ນຳເຂົາເຈົ້າໃໝ່ເນາະ. ທຸກເທື່ອຂ້ອຍຈະແຊັດຫາເຂົາເຈົ້າແບບນີ້ເນາະ. ຫຼັງຈາກທີ່ເຂົາເຈົ້າພ້ອມແລ້ວ ເຂົາເຈົ້າກະຈະໄດ້ທຳການສົ່ງ QR ມາໃຫ້ເຮົາເນາະ. ໂອເຄ ດຽວກໍລໍຖ້າແປັບໜຶ່ງ. ໂອເຄ ຫຼັງຈາກໄດ້ QR ຂອງເຂົາເຈົ້າແລ້ວເນາະ ເຮົາກະໄປທຳການໂອນເງິນເນາະ, ໂອນເງິນແລ້ວກະບັນທຶກເອົາກ່ອນເນາະ. ໂອເຄ ເຂົ້າໄປທີ່ BCA One ເນາະ, ທຳການໂອນເງິນເນາະ, ທຳການໂອນເງິນ ກະຄືເຮົາໂອນເງິນຫຍັງປົກກະຕິນີ້ແຫຼະເນາະ. ໂອເຄ ໃສ່ໄປຈຳນວນ 3 ລ້ານເນາະ, ເພາະວ່າເຮົາຕ້ອງການຊື້ນຳເຂົາເຈົ້າ 3 ລ້ານ. ຕົວນີ້ເນາະ ຄຳອະທິບາຍໃສ່ເປັນຄ່າເຄື່ອງຊື່ໆກໍໄດ້ເນາະ ສຳລັບຄຳອະທິບາຍ. ຫຼັງຈາກນັ້ນກົດໂອນເງິນເລີຍ ປຶບ ໂອເຄ. ຫຼັງຈາກນັ້ນເນາະ ບັນທຶກເອົາເນາະ, ບັນທຶກເອົາບິນຕົວນີ້ເນາະ, ເຮົາກໍເຂົ້າໄປທີ່ Binance ເນາະ. ໂອເຄ ຫຼັງຈາກນັ້ນເນາະ ມາແຈ້ງເຂົາເຈົ້າວ່າເຮົາໄດ້ໂອນເງິນແລ້ວເນາະ. ເຫັນບໍ່ ເທິງໆເນາະ ໂອນເງິນເນາະ, ເຮົາກົດໃສ່ຫັ້ນປຶບເນາະ ເຂົາເຈົ້າຈຶ່ງຈະສາມາດປ່ອຍຫຼຽນເຮົາໄດ້. ເຮົາສົ່ງຮູບໃຫ້ເຂົາເຈົ້າເນາະ. ໂອເຄ ຫຼັງຈາກນັ້ນສົ່ງຮູບໃຫ້ເຂົາເຈົ້າ. ໂອເຄ ບາດນີ້ກໍມີແຕ່ລໍຖ້າເນາະ, ລໍຖ້າໃຫ້ເຂົາເຈົ້າກົດເຊັກເນາະ, ກົດເຊັກລາຍລະອຽດຫຍັງຕ່າງໆເນາະ. ເຫັນບໍ່ ມັນຈະມີຄາດການວ່າຈະໄດ້ຮັບ USDT ເນາະ ປະມານ 2-3 ນາທີນີ້ແຫຼະເນາະ. ຫຼັງຈາກນັ້ນເນາະ ເຂົາເຈົ້າກໍທຳການປ່ອຍຫຼຽນຂອງເຮົາເນາະ. ໂອເຄເນາະ ເຫັນບໍ່ ປ່ອຍຫຼຽນຂອງເຮົາສຳເລັດແລ້ວເນາະ. ຫຼັງຈາກນັ້ນໃຫ້ເຮົາກົດໄປບ່ອນເບິ່ງຊັບສິນເດີເນາະ, ກົດໄປບ່ອນເບິ່ງຊັບສິນເນາະ. ເພາະວ່າຊ່ວງນີ້ມັນອັບເດດມາໃໝ່ເນາະ ແລະ ເຂົ້າໄປບ່ອນທີ່ສ້າງລາຍໄດ້ຕົວເທິງ ເຫັນບໍ່ເນາະ, ມັນຈະມີບ່ອນທີ່ວ່າສ້າງລາຍໄດ້ເນາະ, ສະປອດ ແລະ ສ້າງລາຍໄດ້. ໃຫ້ເຮົາໄປແລກເອົາກ່ອນເນາະ, ຖ້າເຮົາບໍ່ມາແລກຢູ່ບ່ອນນີ້ ເຮົາຈະຍັງບໍ່ສາມາດທີ່ຈະຖອນຫຼຽນອອກໄປໄດ້ເດ້, ເຮົາຕ້ອງກົດແລກເອົາເນາະ. ປຶບເນາະ ເຫັນບໍ່? ຫຼັງຈາກນັ້ນກໍກົດໄມ້ຕິກໃສ່ເນາະ, ກົດໄມ້ຕິກໃສ່. ຫຼັງຈາກນັ້ນກໍທຳການແລກເອົາ ຢືນຢັນເນາະ ປຶ້ງເນາະ. ໂອເຄ ຖືວ່າສຳເລັດແລ້ວເນາະທຸກຄົນເນາະ, ສຳລັບວິທີການຊື້ຫຼຽນ P2P ໃນ Binance ເນາະ. ເຮົາຢາກຝາກເຂົ້າໄປເທຣດເນາະ ໃນກະດານເທຣດ XR Trade ບໍ່ ຫຼືວ່າຈະຊື້ຄຣິບໂຕເນາະ, ວ່າຈະເປັນການຊື້ Bitcoin Ethereum ຫຍັງຕ່າງໆເນາະ, ທຸກຄົນກະທຳການຊື້ໄດ້ເນາະ. ໂອເຄ ດຽວໄປເບິ່ງວິທີການຂາຍແບບ P2P ເລີຍທຸກຄົນເນາະ. ໂອເຄ ມາ ດຽວຈະມາຂາຍນຳກັນເດີ ບາດນີ້ເດີເນາະ. ໂອເຄ ເຫັນບໍ່? ຫຼັງຈາກທີ່ເຮົາໄດ້ຝາກຫຼຽນມາແລ້ວເນາະ ຫຼືວ່າເຮົາຢາກຂາຍ USDT ເນາະ ແລກເປັນເງິນກີບເນາະ ເອົາເງິນເຂົ້າບັນຊີເນາະ. ມາ ດຽວເຮົາມາເບິ່ງນຳກັນເດີເນາະ. ທຳອິດກະເຮົາເຂົ້າມາຄືເກົ່າເນາະ, ສາມຂີດເນາະ ສາມຂີດ ແລ້ວເຂົ້າມາບ່ອນ P2P ນີ້ເນາະ. ໂອເຄ ເຫັນບໍ່? ຕົວນີ້ຊື້ກັບຂາຍເນາະ, ເຮົາໄປກົດບ່ອນເລືອກຂາຍຫັ້ນເດີເນາະ, P2P ເນາະ ເລືອກບ່ອນຂາຍຫັ້ນປຶບ. ໂອເຄ ຫຼັງຈາກມັນເລື່ອນມາຂາຍແລ້ວເນາະ ເຮົາຈະເຫັນເລີຍເນາະ ຂາຍເນາະ ເປັນສີແດງເນາະ. ຫຼັງຈາກນັ້ນເຮົາກໍມາເລືອກຮ້ານເນາະ, ກໍເບິ່ງຂີດຈຳກັດເນາະ ທີ່ເຂົາເຈົ້າຮັບ ແລ້ວກໍເບິ່ງຮ້ານທີ່ມີຄວາມໜ້າເຊື່ອຖືເນາະ. ຕົວນີ້ກໍສຳຄັນຫຼາຍເນາະ, ສຳຄັນຫຼາຍວ່າເຮົາຊິຂາຍໄປເທົ່າໃດເນາະ, ຂາຍໄປເທົ່າໃດ, ຮ້ານເຂົາເຈົ້າຮັບເທົ່າໃດເນາະ, ເຫັນບໍ່? ເຮົາກໍມາເບິ່ງເນາະ. ມາອ່ານເບິ່ງເນາະ. ອັນໃດທີ່ທຸລະກຳນ້ອຍ ເຮົາກໍຊິບໍ່ທຳການຊື້ຂາຍນຳເນາະ, ໂຕນີ້ສຳຄັນຫຼາຍເນາະ. ຫຼືວ່າແຊັດໄປຖາມເຂົາເຈົ້າເນາະ, ກົດເຊັກເບິ່ງອີ່ຫຍັງເນາະ ເຂົາພ້ອມບໍ່ເນາະ. ຖ້າວ່າຮ້ານຂອງເຂົາເຈົ້າບໍ່ພ້ອມອີ່ຫຍັງ ເຮົາກໍບໍ່ທຳທຸລະກຳນຳເນາະ. ໂອເຄ ດຽວເບິ່ງນຳກັນເນາະ, ດຽວເຮົາຈະມາຂາຍໃຫ້ຮ້ານນີ້ລະເນາະ. ດຽວຂ້ອຍຈະຂາຍໃຫ້ຮ້ານນີ້ເນາະ, ເຂົາເຈົ້າກໍຢືນຢັນຕົວຕົນອີ່ຫຍັງຄັກແນ່ເນາະ. ປຶບ ໂອເຄ ແລ້ວຫຼັງຈາກນັ້ນເນາະ ເຮົາກໍມາໃສ່ເນາະ ໂດຍ USDT ເນາະ, ເຮົາໃສ່ເປັນຈຳນວນ USDT ເນາະ. ຂ້ອຍຈະມາຂາຍຈັກ 100 USDT ເນາະ. ໂອເຄ ຂາຍໄປເນາະ. ປຶບ ຫຼັງຈາກນັ້ນກົດວາງຄຳສັ່ງໄດ້ເລີຍເນາະ, ກົດວາງຄຳສັ່ງໄດ້ເລີຍ. ໂອເຄ ເພາະວ່າຕົວນີ້ນີ້ ເນື່ອງຈາກວ່າເນາະ ເຫັນບໍ່ ມັນຈະບອກເນາະ, ເຮົາກົດຮັບຮູ້ໄດ້ເລີຍເນາະ, ຂ້ອຍຮັບຮູ້ໄດ້ເລີຍເນາະ, ບໍ່ມີຫຍັງເນາະຕົວນີ້. ໂອເຄ ຫຼັງຈາກນັ້ນກໍເດ້ງມາຮອດອັນນີ້ ເຮົາກໍໄປສົນທະນາກັບເຂົາເຈົ້າຄືເກົ່າເນາະ. ການສົນທະນາກັບເຂົາເຈົ້ານີ້ສຳຄັນຫຼາຍເນາະ. ໂອເຄ ບັນຊີ Binance ເນາະ ກັບທະນາຄານຕ້ອງຕົງກັນ ເຫັນບໍ່ ເຂົາເຈົ້າແຊັດມາເນາະ, ຕ້ອງຕົງກັນໄດ໋. ຖ້າວ່າບໍ່ຕົງນີ້ບໍ່ໄດ້ເນາະ, ເຂົາເຈົ້າຈະບໍ່ຊື້ຂາຍນຳເນາະ. ໂອເຄ ພ້ອມເນາະ, ເຮົາພິມພ້ອມເນາະ. ພ້ອມນີ້ກະມີແຕ່ລໍຖ້າເນາະ ໃຫ້ເຂົາເຈົ້າໂອນເງິນມາໃຫ້ເຮົາເນາະ. ເຮົາຈະສົ່ງ QR ໃຫ້ເຂົາເຈົ້າກໍໄດ້ ຫຼືວ່າເຂົາເຈົ້າຈະເຫັນຢູ່ແລ້ວເນາະ QR ຂອງເຮົາ ເພາະວ່າເຮົາໄດ້ຜູກບັນຊີທະນາຄານເຂົ້າໄປແລ້ວເນາະ, ເຮົາໄດ້ເອົາ QR ຂອງເຮົາໄປໃຊ້ແລ້ວເນາະ. ເຂົາເຈົ້າຈະເຫັນ QR ຂອງເຮົາເນາະ, ເຂົາເຈົ້າຈະທຳການໂອນເງິນເນາະ. ເຮົາກໍລໍຖ້າໃຫ້ເຂົາເຈົ້າໂອນເງິນມາກ່ອນເນາະ, ໃຫ້ເຂົາເຈົ້າແຈ້ງມາກ່ອນເນາະ. ຫຼັງຈາກທີ່ເຂົາເຈົ້າແຈ້ງມາ ມັນຈະເດ້ງແຈ້ງເຕືອນຂຶ້ນມາດອກເນາະ, ເຫັນບໍ່? ໂອເຄ ອັນນີ້ກໍລໍຖ້າເນາະ ປະມານນີ້ເນາະ. ປິດເນາະ, ບາງທີອາດຈະເຫັນເຂົາເຈົ້າແຈ້ງເຕືອນມາເນາະ, ອາດຈະເຫັນເງິນເຂົ້າເນາະ. ປຶບ ນີ້ ມັນໄດ້ແຈ້ງເຕືອນມາແລ້ວເນາະ. ເຂົາເຈົ້າໄດ້ແຈ້ງເຕືອນມາແລ້ວເນາະ. ຫຼັງຈາກນັ້ນເຫັນບໍ່ ເຂົາເຈົ້າກໍສົ່ງບິນມາໃຫ້ເຮົາເນາະ, ສົ່ງບິນມາໃຫ້ເຮົາແລ້ວເນາະ. ໂອເຄ ຖ້າงั้ນເຮົາໄປກວດເຊັກເບິ່ງທີ່ BCA1 ເຮົາກ່ອນເນາະ ວ່າເງິນເຂົ້າແລ້ວບໍ່ເນາະ. ຖ້າເງິນບໍ່ເຂົ້າ ເຮົາກໍບໍ່ຟ້າວທີ່ຈະປ່ອຍຫຼຽນເທື່ອເນາະ, ຕ້ອງເຂົ້າມາກວດເຊັກລະອຽດເນາະ. ໂອເຄ ເຫັນເງິນເຂົ້າແລ້ວເນາະ, ເຫັນເງິນເຂົ້າແລ້ວ. ຖ້າงั้ນເຮົາກໍມາທຳການ ເຫັນບໍ່ເນາະ ມັນຈະມີຕົວໜັງສືເນາະ ໄດ້ຮັບການຈ່າຍຊຳລະແລ້ວເນາະ. ຕົວນີ້ເນາະ ຂ້ອຍຢືນຢັນເນາະ ຕົວລຸ່ມເດີເນາະ, ຂ້ອຍໄດ້ຢືນຢັນວ່າຈ່າຍເງິນຊຳລະເນາະ, ໃຫ້ເຮົາກົດໃສ່ເນາະ. ຫຼັງຈາກນັ້ນກະ ໂອເຄ ທຳການຢືນຢັນການປ່ອຍເນາະ, ເຮົາກໍປ່ອຍ USDT ໃຫ້ເຂົາເຈົ້າເນາະ. ສຳລັບຕົວນີ້ຂ້ອຍສະແກນໃບໜ້າ, ບາງຄົນອາດຈະສົ່ງທາງ Gmail ແລ້ວກໍໃສ່ລະຫັດ 2FA ເນາະ. ໂອເຄ ຖືວ່າສຳເລັດແລ້ວເນາະ, ເຮົາໄດ້ຂາຍສຳເລັດແລ້ວເນາະ. ໂອເຄ ສຳລັບຄລິບນີ້ທຸກຄົນເນາະ ວິທີການຊື້ ແລະ ຂາຍ P2P ໃນ Binance ມີປະມານນີ້ເນາະ. ໃຜມີຕົວໃດບໍ່ເຂົ້າໃຈ ສາມາດທີ່ຈະທັກມາສອບຖາມຂ້ອຍໄດ້ເນາະ. ທຸກໆການລົງທຶນມີຄວາມສ່ຽງທຸກຄົນເນາະ, ສຶກສາໃຫ້ດີໆເດີ. ໂອເຄ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີ.